ນົກເກືອປ່າບໍ່ນີ້? ປາອີ່ຫຍັງຫຼາຍນີ້? ປາຄໍ ປາຄໍມີຊະບໍ່? ສະບາຍດີ FC ມື້ນີ້ເຮົາກະເດີນທາງມາເສັ້ນທາງຕັດໃໝ່ບ້ານສີຖານໃຕ້. ຕອນນີ້ເຮົາຊິເຂົ້າໄປວັດໜອງຄຳແສນກ່ອນ. ຢູ່ທາງເບື້ອງຂວາມືນີ້ເປັນທາງໄປວັດໜອງຄຳແສນ. ເຮົາກຳລັງຈະເຂົ້າໄປວັດໜອງຄຳແສນ. ຖ້າໄປຊື່ທາງນັ້ນກໍຈະໄປອອກອັນນ່າ ວັດປ່າເລໄລພຸ້ນລະ. ແຕ່ວ່າທາງຕັດໃໝ່ຕົວນີ້ຊິໄປໜອງຄຳແສນ ຊິອອກໄປບ້ານຫ້ອມ ບ້ານຈອມທອງ. ຊົມບັນຍາກາດໄປນຳກັນເລີຍ ວ່າມັນໄກບໍ່ ວັດໜອງຄຳແສນ. ໄປທາງນີ້ບໍ່ເຄີຍມາຈັກເທື່ອເດ້ ທາງນີ້ນະ. ລຸ້ນໄປນຳກັນເລີຍ. ໄປຮອດວັດໜອງຄຳແສນ ເພິ່ນອາດປິດແລ້ວບໍ່ຈັກເນາະ. ບໍ່ໄດ້ມາຈັກເທື່ອທາງໂຕນີ້ ເພິ່ນສ້າງສຳເລັດແຕ່ດົນແລ້ວ ແຕ່ວ່າບໍ່ເຄີຍມາຈັກເທື່ອ. ເອົ້າ ຮອດແລ້ວ ຮອດແລ້ວ ວັດໜອງຄຳແສນ. ໂອ້ ກຳລັງເທບ່ອນຈອດລົດບໍ່ນີ້ທາງນອກ. ຍັງຂາຍດອກໄມ້ຫຍັງເຕັມຢູ່. ຊິເຂົ້າໄປຖ່າຍຄລິບໃຫ້ພີ່ນ້ອງເຮົາໄດ້ເບິ່ງ. ຊິເຂົ້າໄປຖ່າຍຄລິບໃຫ້ FC ເບິ່ງກັນເດີ. ມື້ນີ້ພາມາເອົາບຸນມື້ນີ້. ສະບາຍດີ FC ມື້ນີ້ເຮົາກະເດີນທາງມາເສັ້ນທາງຕັດໃໝ່ບ້ານສີຖານໃຕ້. ຕອນນີ້ເຮົາຊິເຂົ້າໄປວັດໜອງຄຳແສນກ່ອນ. ຢູ່ທາງເບື້ອງຂວາມືນີ້ເປັນທາງໄປວັດໜອງຄຳແສນ. ເຮົາກຳລັງຈະເຂົ້າໄປວັດໜອງຄຳແສນ. ຖ້າໄປຊື່ທາງນັ້ນກໍຈະໄປອອກອັນນ່າ ວັດປ່າເລໄລພຸ້ນລະ. ແຕ່ວ່າທາງຕັດໃໝ່ຕົວນີ້ຊິໄປໜອງຄຳແສນ ຊິອອກໄປບ້ານຫ້ອມ ບ້ານຈອມທອງ. ຊົມບັນຍາກາດໄປນຳກັນເລີຍ ວ່າມັນໄກບໍ່ ວັດໜອງຄຳແສນ. ໄປທາງນີ້ບໍ່ເຄີຍມາຈັກເທື່ອເດ້ທາງນີ້ນະ. ລຸ້ນໄປນຳກັນເລີຍ. ໄປຮອດວັດໜອງຄຳແສນ ເພິ່ນອາດປິດແລ້ວບໍ່ຈັກເນາະ. ບໍ່ໄດ້ມາຈັກເທື່ອທາງໂຕນີ້ ເພິ່ນສ້າງສຳເລັດແຕ່ດົນແລ້ວ ແຕ່ວ່າບໍ່ເຄີຍມາຈັກເທື່ອ. ເອົ້າ ຮອດແລ້ວ ຮອດແລ້ວ ວັດໜອງຄຳແສນ. ໂອ້ ກຳລັງເທບ່ອນຈອດລົດບໍ່ນີ້ທາງນອກ. ຍັງຂາຍດອກໄມ້ຫຍັງເຕັມຢູ່. ຊິເຂົ້າໄປຖ່າຍຄລິບໃຫ້ FC ເບິ່ງກັນເດີ. ມື້ນີ້ພາມາເອົາບຸນມື້ນີ້. ໂອ້ ມັນເຮັດໃໝ່ສວຍງາມ. FC ຕອນນີ້ເຮົາກໍມາຮອດວັດໜອງຄຳແສນອີກແລ້ວເດີນີ້. ໄປເຂົ້າໄປຊົມກັນເລີຍ. ວັດໜອງຄຳແສນ. ສາລາເພິ່ນ. ໂອ້ ເພິ່ນສ້າງພະຍານາກຂຶ້ນໃໝ່ ວັດໜອງຄຳແສນເດີນີ້ ຮອດມາເຖິງ. ວັດໜອງຄຳແສນ ຮອດແລ້ວ ວັດໜອງຄຳແສນ. ເກັບພາບບັນຍາກາດສວຍງາມ. ໂອ້ ວັດໜອງຄຳແສນ. ຕອນນີ້ກຳລັງສ້າງ ບໍ່ທັນສຳເລັດ ໄປຍັງບໍ່ທັນໄດ້ເທື່ອ. ຖ້າເພິ່ນສ້າງແລ້ວເສັດສົມບູນນີ້ ນີ້ກໍເປັນຈຸດໜຶ່ງທີ່ວ່າສວຍງາມ ແລະເປັນບ່ອນຖ່າຍຮູບສັກກາລະບູຊາເນາະ ພະຍານາກສາມຫົວ ພະຍານາກສາມສຽນ. ທາງໃນເພິ່ນຈະເປັນສວນສາທາລະນະ. ໂອ້ ເຮັດເປັນສວນດອກໄມ້ນຳ FC ພຸ້ນນະ ເບື້ອງນັ້ນພຸ້ນນະ ສວນດອກໄມ້ນຳເລີຍ. ສາມາດຍ່າງໄປໄດ້ບໍ່ເນາະ? ໄປທາງໃດວະ? ໜ້າຈະໄປທາງພຸ້ນບໍ່? ແສນ ນີ້ ໂອ້ ຕົວນີ້ເປັນບຶງເປັນໜອງເນາະ. ນີ້ທີ່ຕຳນານໜອງຄຳແສນ FC ໜອງຄຳແສນນີ້ ຕຳນານພະຍານາກ. ໂອ້ ປາເພິ່ນກໍຫຼາຍເດ້ ປະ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 ຢູ່. ເພິ່ນເຮັດທາງອ້ອມໜອງນີ້ເລີຍ. ທາງໃນນີ້ເປັນວັດເນາະ ທາງໃນ. ນີ້ແຖວນີ້ຍັງເປັນໜອງຢູ່ ເປັນໜອງ ເປັນບຶງ ເປັນເບືອມ. ເພິ່ນປູກຕົ້ນໄມ້ລຽບນີ້ ຖ້າມັນໃຫຍ່ຂຶ້ນມານີ້ກໍຊິເປັນຮົ່ມເຢັນດີ. ສ້າງທາງອ້ອມໜອງ. ນີ້ ຊິພາ FC ຍ່າງຊົມບັນຍາກາດແຄມໜອງນີ້ ຍ່າງແລ້ວກ່ຽວເຂົ້າໄປໃນວັດ ບ່ອນພະຍານາກອົງໃຫຍ່ ທີ່ຜູ້ຄົນມາກາບໄຫວ້ບູຊາ. ໂອ້ ເພິ່ນເຮັດບ່ອນພັກຜ່ອນເນາະ ບ່ອນມີສິ່ງຊາບໍ່ນີ້ ເຂົາເຈົ້າເອີ້ນນະ ບ່ອນນັ່ງພັກຜ່ອນ. ໃກ້ຊິເສັດ ໃກ້ຊິແລ້ວແລ້ວເນາະ. ແມ່ນ ໆ ຄັນແລ້ວແລ້ວກໍຄັກຢູ່ໄດ໋ນີ້ ເປັນທ່ານຖ່າຍຮູບ ຖ່າຍວິດີໂອງາມ. ອີກ 2 ເດືອນ ອີກປະມານ 2 ເດືອນເນາະ. ປະມານ 2 ເດືອນ. ໂອ້ ເຈົ້າ ສວຍງາມຫຼາຍ. ຖ້າເພິ່ນເຮັດສຳເລັດນີ້ກໍເພີ່ມຄວາມສວຍງາມຂຶ້ນອີກ. ນີ້ ໄດ້ເມື່ອຍກໍສາມາດນັ່ງພັກຜ່ອນໄດ້ ມີຊິງຊາ ມີໂອນຊາບໍ FC ເອີ້ນວ່າຈັ່ງໃດ? ນີ້ເປັນບ່ອນພັກຜ່ອນ. ເຂົ້າມານີ້ກໍຊົມບັນຍາກາດແຄມໜອງຄຳແສນນີ້ ໂອ້ ມື້ນີ້ເສຍດາຍທີ່ເຮົາມາຄ່ຳເດ້ເນາະ ມາຮອດພີ້ກໍ 6 ໂມງລະ ມາຈະຄ່ຳ ຜູ້ໃດຊື້ຫົວອາຫານ ບູຊາຫົວອາຫານມາເກືອປານີ້ກໍໄດ້ ເກືອປາຢູ່ໜອງຄຳແສນ. ໂອ້ຍ ນົກເກືອປາບໍ່ນີ້? ປາອີ່ຫຍັງຫຼາຍນີ້? ປາຄໍ່ ປາຄໍ່ມີຊະບໍ່? ປາດຸກ. ໜອງຄຳແສນ. ນີ້ມາເກືອປາ ເພິ່ນມາເກືອປາ ວ່າຜູ້ສາວ. ສາທຸ ສາທຸເດີ. ທາງນີ້ເປັນທາງເຂົ້າ ເມື່ອກີ້ເຂົ້າທາງນັ້ນບໍ່ຖືກ ແຕ່ວ່າເພິ່ນກໍຊິເຮັດຄືກັນນັ້ນແຫຼະ. ເຮົາຊິຍ່າງໄປທາງມື້ນີ້ກ່ອນເນາະ ຍ່າງແລ້ວກ່ຽວອອກມາທາງນີ້ ໄປຍ່າງຊົມເບິ່ງບັນຍາກາດທີ່ເພິ່ນສ້າງເນາະ ພະເປັນ ນີ້ເປັນພະຍານາກ ນີ້ກໍເປັນພະຍານາກຄືກັນ ເພິ່ນສ້າງຢູ່ນີ້ ພະຍານາກອົງສີຂຽວ ວັດໜອງຄຳແສນ FC. ເປັນອີກວັດໜຶ່ງທີ່ສັກສິດ ເພິ່ນມາກາບໄຫວ້ບູຊາເນາະ ຜູ້ຄົນມາກາບໄຫວ້ບູຊາຫຼາຍ ວັດອັນໜອງຄຳແສນ. ສາທຸ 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 ດີມີແຮງເດີ. ເປັນຫໍພະຍານາກ. ພາ FC ເຮົາຍ່າງຕໍ່ໄປທາງພຸ້ນເນາະ. ໂອ້ ນີ້ຈະເປັນຫໍກອງເພິ່ນບໍ່ນີ້? ໂອ້ ພະເຈົ້າໃຫຍ່. ວັດວາອາຮາມທີ່ສວຍສົດງົດງາມ. ຂໍອະນຸຍາດຂຶ້ນຖ່າຍທຳ. ສາທຸ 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 ດີມີແຮງເດີ. ໄປ ພາ FC ເຮົາໄປຊົມພະຍານາກ. ເຂົາເຈົ້າກັບເບິດແລ້ວ ມາຮອດນີ້ຄ່ຳເນາະ. ນີ້ແມ່ນວັດໜອງຄຳແສນ. ຖ້າມາມື້ວັນສິນວັນພັກກໍຊິ ຄົນຈະເຕັມເລີຍຢູ່ເດີ່ນນີ້ ແຕ່ມື້ນີ້ມາຄ່ຳ ກໍເລີຍມາເກັບພາບບັນຍາກາດໃຫ້ FC ເຮົາໄດ້ເບິ່ງໄດ້ຊົມນຳກັນ. ເກັບຮອບໆບໍລິເວນຂອງວັດໜອງຄຳແສນ ວ່າເພິ່ນສ້າງສາພັດທະນາຂຶ້ນຕ່າງເກົ່າຫຼາຍບໍ່ເນາະ. ມື້ນີ້ກະວັນທີ 26 ເດືອນ 7 ປີ 2026 ບ່າວຄຳແພງກໍໄດ້ມາຖ່າຍທຳໃຫ້ FC ໄດ້ເບິ່ງໄດ້ຊົມນຳກັນ ໃໝ່ລ່າສຸດປີ 2026 ເນາະ ເດ້. ວັດໜອງຄຳແສນສັກສິດ ຜູ້ຄົນມາກາບໄຫວ້ບູຊາ ຄວາມຫຼາຍເນາະ FC ໃຫ້ເພິ່ນມາກາບໄຫວ້ບູຊາຄວາມຫຼາຍ ຈົນລົ້ນອອກມາຊິເບິດຮອດສາດພຸ້ນລະ. ຄວາມເຊື່ອສ່ວນບຸກຄົນ. ແຕ່ລະມື້ມີຄົນມາກາບໄຫວ້ບູຊາຢ່າງຫຼວງຫຼາຍ. ຊ້າງມ້າງົວຄວາຍ ນີ້ເປັນຮູບປັ້ນ. ມີໝູ ມີໝາ ມີເປັດ ມີໄກ່. ໂອ້ ເປັດບໍ່ມີ. ມີມ້າ ມີລີງນຳ. ນີ້ແມ່ນພະອົງໃຫຍ່. ອັນນີ້ບາດສະຫວັນເດີນີ້ ບາດສະຫວັນ. ບູຊາຫຼຽນຢູ່ນີ້ ແລ້ວກະໃສ່ບາດສະຫວັນ. ອັນນີ້ແມ່ນພະເຈົ້າໃຫຍ່ຢູ່ວັດໜອງຄຳແສນ. ມາຄ່ຳໂພດເນາະ ມາຮອດວັດໜອງຄຳແສນຄ່ຳ ກໍເລີຍບໍ່ມີຄົນຫຼາຍປານໃດ. ໃສ່ບາດສະຫວັນນຳກັນ FC. ໃສ່ບາດສະຫວັນເດີ. ພຸ້ນໄປຢູ່ພຸ້ນບັດນີ້ນະ ໃສ່ບາດສະຫວັນນຳກັນ FC ຂໍໃຫ້ເຮັງໆ ປັງໆ ຊິໄດ້ຂາຍໝານລ່ຳລວຍເດີກັນທຸກຄົນເດີ ຜູ້ໃດເຂົ້າມາເຫັນຄລິບນີ້ ຂໍໃຫ້ມີຄວາມສຸກຄວາມຈະເລີນ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂໍໃຫ້ສຸຂະພາບແຂງແຮງ ໂຊກໝານລ່ຳລວຍ ຖືກຫວຍລວຍເບີ ມີໂຊກມີໄຊ ຕັກບາດສະຫວັນນຳກັນ ຢູ່ວັດໜອງຄຳແສນ ຂໍໃຫ້ຢູ່ດີມີແຮງເບິດສູ່ສູ່ຄົນເດີເນາະ. ໂອ້ ເຫຼືອກິນເຫຼືອໃຊ້ ເຫຼືອກິນເຫຼືອໃຊ້ເດີ ບາດສະຫວັນ. ເອົາ ຄລິບນີ້ມາຮອດນີ້ກໍຂໍໂຈະໄວ້ສ່ຳນີ້ເດີ FC ຂໍຂອບໃຈຫຼາຍ ຂອບໃຈ FC ພາຍໃນ ແລະ ຕ່າງປະເທດ. ຄລິບນີ້ມາຮອດນີ້ກໍຂໍໂຈະສ່ຳນີ້ ຂໍຂອບໃຈຫຼາຍເດີ ບາຍບາຍ.